ສະບາຍດີພວກບາບໜາທັງຫຼາຍ, ມື້ນີ້ຊິພາມາເບິ່ງຮອຍສັກທີ່ລ້ຳທີ່ສຸດແຫ່ງຄວາມໝັ້ນໃຈ. ພວກເຈົ້າເບິ່ງຮອຍຍິ້ມ ແລະ ແວວຕາຂອງລາວຕິ. ນັ້ນມັນຄືແວວຕາ ແລະ ຮອຍຍິ້ມຂອງຄວາມພາກພູມໃຈ. ກຳລັງອວດຮອຍສັກເພັດຊະຄາດທີ່ສັກດ້ວຍນ້ຳໝຶກຂີ້ໝິ້ນໝໍ້ທີ່ເກັບມາຈາກກອງຟອນເຜົາສົບ. ຮອຍສັກມາດຕະພິດແບບໜ້າເກງຂາມທີ່ເພິ່ງລົງລາຍເສັ້ນໄປໃໝ່ໆ. ລາຍເສັ້ນອາດໜ້ອຍໄປໜ້ອຍໜຶ່ງ, ແຕ່ພະລັງຄາຖາເຕັມຮ້ອຍ, ມີອັກຂະຍັນກັນຍຸງອ້ອມຄໍນຳອີກ. ຈາກນັ້ນເຂົາຄ່ອຍໆບິດຕົວໂຊກ້າມແຂນທີ່ເຕັມໄປດ້ວຍຮອຍສັກດີໄຊໃໝ່. ນັ້ນກໍຄືລາຍມັງກອນ, ແຕ່ເບິ່ງຈັ່ງໜຶ່ງກໍຄືຕັກກະແຕນມີໜວດ. ແລ້ວເຂົາຄ່ອຍໆຍ່າງໄປເພື່ອໃຫ້ເຫັນລາຍສັກເບື້ອງຫຼັງ ທີ່ຫາງມັງກອນກຳລັງຟາດໜ້າລືສີ. ພວກເຈົ້າເບິ່ງສີໜ້າເສືອເອົາກໍຮູ້ວ່າມັນໜ້າເກງຂາມສ່ຳໃດ. ແຕ່ສິ່ງທີ່ເດັດກວ່ານັ້ນກໍຄືສຽງພາກຂອງຄົນຖ່າຍຄລິບນີ້ແຫຼະ, ໄປເບິ່ງກັນເລີຍ. ມາເບິ່ງເສືອ ຫຍັງອັນນີ້ ມັງກອນ ມັງກອນຊິກົບເສືອ ທັງເບິ່ງທັງດັງ ຫາງມັງກອນ ຫາງມັງກອນຟາດໜ້າລືສີ.